ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງ ທິບ Channel ເດີພີ່ນ້ອງ. ສະບາຍດີວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກຳລັງຈະໝົດໄປແລ້ວສຳລັບປີ 2025 ຍ່າງເຂົ້າປີ 2026 ແລ້ວພີ່ນ້ອງ. ກະສຸກສະບາຍດີປີໃໝ່ ແລ້ວກະມື້ນີ້ກະທາງທີມງານເຮົາກະໂຊກດີມີ FC ລ້ຽງສົ່ງປີໃໝ່ພີ່ນ້ອງ ແລ້ວກະເປັນວັນຄ້າຍວັນເກີດຂອງເພິ່ນ ກໍຄືວັນທີ 31 ທັນວາຄົມນັ້ນເອງພີ່ນ້ອງ. ມື້ນີ້ກໍເລີຍພາກັນສະຫຼອງກິນຈຸ່ມກິນດາດໜ້ອຍໜຶ່ງພີ່ນ້ອງ. ມື້ນີ້ກໍຊິໄດ້ເປົ່າເຄ້ກໃຫ້ FC ພ້ອມ. ຕອນນີ້ທາງທີມງານກໍກຳລັງກະກຽມພີ່ນ້ອງ. ແມ່ໂຍດກຳລັງເດີນທາງມາ. ບໍ່ໄດ້ກິນຊີ້ນດາດແຕ່ເຫິງແລ້ວເດ້ພີ່ນ້ອງ ກໍເລີຍວ່າຄຶດຢາກ ກໍເລີຍວ່າຊິເຮັດເມນູນີ້. ເອື້ອຍອອກກໍກຳລັງຄົວປາໝຶກ. ສະບາຍດີ ສະບາຍດີ. ຫາກປາໝຶກບໍ່ຢາກສົດປານໃດເນາະ ພໍກິນໄດ້ຢູ່. ກິນໄດ້ຢູ່. ນີ້ກໍກຸ້ງ ແມ່ຕູ້ໂຍດມາກໍໄດ້ເລື່ອງໂລດ. ເນື່ອງດ້ວຍວ່າມື້ນີ້ເປັນວັນເກີດຂອງ FC ພ້ອມເນາະ ກໍເລີຍວ່າຈະມາເປົ່າເຄ້ກວັນເກີດໃຫ້ FC ພ້ອມ. ກ່ອນອື່ນໃຫ້ FC ອະທິຖານກ່ອນເນາະ. ຍື່ໄປໃສ່ກ້ອງເລີຍ. ຮ້ອງເພງກ່ອນແລ້ວຈັ່ງອະທິຖານ. ຮ້ອງເພງກ່ອນບໍ່? ທາງພຸ້ນຫັ້ນເພິ່ນຍັງເຮັດກິນບໍ່ແລ້ວພີ່ນ້ອງ ກໍເລີຍວ່າເປົ່າເຄ້ກໃຫ້ກ່ອນ ຢ້ານເດັກໆນ້ອຍ ຢ້ານເດັກນ້ອຍນອນກ່ອນ. ຮ້ອງເພງບັດນີ້. ຮ້ອງເພງ. Happy birthday to you. Happy birthday to you. Happy birthday, happy birthday, happy birthday to you. ອ້າວ ບໍ່ທັນໄດ້ອະທິຖານ. ເອົ້າ ໃຫ້ FC ອະທິຖານກ່ອນໄດ້ ເອົາໃໝ່. ເດີ ເປົ່າກ່ອນ ອະທິຖານ ບັດນີ້ອະທິຖານ. ໄດ້ເປົ່າແລ້ວຕິ? ໄດ້ເປົ່າ. ມັນເກີດທັນ ມັນເກີດບໍ່? ໃຫ້ FC ອະທິຖານກ່ອນ. ເດັກນ້ອຍກໍອະທິຖານຄືກັນ. ອະທິຖານ ນົບມື. ນົບມື ແລ້ວກໍຫຼັບຕາເດີ ແລ້ວກໍຜູ້ໃດຢາກໃຫ້ ຢາກໄດ້ຫຍັງແລະເວົ້າໃນໃຈເດີ. ຄິດໃນໃຈ. ຫຼັບຕາ ຫຼັບຕາເວົ້າ. ໃຫ້ເວລາ 10 ວິເດີ ປ້າຊິນັບ 10 ລົງມາເດີ. FC ກໍອະທິຖານເລີຍເດີ. ຫຼັບຕາ. 10 9 8 7 6 5 4 3 2 1 ແລ້ວ ແລ້ວ. ອັນ ເປົ່າພ້ອມກັນ ເປົ່າ ເປົ່າພ້ອມກັນ. ອີ່ແມ່ໄປລ້າງແມ່ເປົ່າ. ເປົ່າ ເປົ່າເທື່ອລະຄົນ ເປົ່າເທື່ອລະຄົນ ຢ່າຟ້າວ ຢ່າຟ້າວ ເປົ່າເທື່ອລະຄົນ ຢ່າຟ້າວ. ຍັງບໍ່ໄດ້ເປົ່າ. ໃຜຊິເປົ່າກ່ອນ? ໃຫ້ໂດຍເປົ່າກ່ອນ ເອົາ. ເປົ່າ ເປົ່າອັນລະສອງ. ເອົາ ແມ່ ຄົນນີ້ມາແລ້ວ. ສີຊົມພູ ຄົນຮັບສີຊົມພູ. ເອົາ ເອົາ ອັນດຽວລະ. ໃຫ້ແມ່. ເປົ່າ ຂອງລູກ ອີ່ຢ່າເປົ່າຂອງລູກກ່ອນ. ເວົ້າຄ່ອຍໆ ປ້າບໍ່ມັກຄົນເວົ້າດັງ. Happy birthday to you. ໃຫ້ລູກເປົ່າກ່ອນ. ເອົາ ບໍ່ໄດ້ເປົ່າ. ຢ້ຽມ ບັດນີ້ ເອົາໄວ້ ເອົາ ເປົ່າ. ເນື່ອງຈາກວ່າເດັກໆເປັນໄອເນາະ ກໍເລີຍວ່າ ບໍ່ໄດ້ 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 ຢຸດ ບໍ່ໄດ້. ກິນປະສົມໄດ້ຢູ່ນີ້ ສີ່ອັນພໍດີ. ນີ້ ນີ້ ຢູ່ ອັນນີ້ຊັອກໂກແລັດບໍ່ໄດ້. ເອົານີ້ ເອົາ ເອົາສີສົ້ມ ໂອເຄ. ສີສົ້ມ ນີ້ສີສົ້ມ. ໄອ້ລະ ເອົາຕົວນີ້ມັນໜຸ່ມ ເອົາຄືໄອໂດຍເລີຍ. ບັດນີ້ເອົາມາກັບມັນ ກິນໃຫ້ FC ເບິ່ງນີ້. ເອົາກັບມັນມາໄວ້ ດີໄຂ່ຈັ່ງເອົາ. ບັດນີ້ໄຂ່ເຮົາເປົ່າໃໝ່ນີ້ ທຽນແມ່ກໍບໍ່ໄດ້ອອກນີ້. ບັດນີ້ໃຫ້ລາອວຍພອນ FC ເດີ ມາ ມາປິ່ນໜ້າໃສ່ກ້ອງມານີ້. ອ້າຍ FC ຂອບຄຸນຫຼາຍໆ ທີ່ລ້ຽງອາຫານລູກໆຫຼານໆ. ມື້ນີ້ເປັນວັນເກີດຂອງຄຸນຕາ ຂໍໃຫ້ຄຸນຕາຢູ່ດີມີແຮງ ອາຍຸໝັ້ນຍືນຍາວ ລວຍໆເຮັງໆ ທັງປີນີ້ແລະປີໜ້າ ໂຊກໝານຕະຫຼອດປີຕະຫຼອດໄປ ສາທຸ. ກ່ອນຊິກິນຊີ້ນດາດກະອຸ່ນທ້ອງກ່ອນພີ່ນ້ອງ. ກິນເຂົ້າເດີ ກິນເຂົ້າລວກຜັກ ຂົ້ວໝູ ກິນຜັກ ກິນເດີ ມັນຈະແຊບ ລວກຜັກ ລວກແຈ່ວ ອຸ່ນທ້ອງວ່າຊັ້ນ. ຂົ້ວຜັກ ໃສ່ຊີ້ນໝູ ຈ້ຳແຈ່ວ. ຕອນນີ້ກຳລັງແປງໝໍ້ທີ່ຈະກິນ. ມັນເຈີໄປທາງຂອງຫ້າມຫຼາຍໝໍ້ຫັ້ນ. ນ້ຳມັນໝູໃສ່ໃຫ້ມັນຊິໄໝ້ໄປແລ້ວ. ປ້າ ເຮົາບໍ່ໄດ້ກິນແບບນີ້ເຫິງແລ້ວເດ້ເນາະ. ສຳອາງກໍຄືຊິບໍ່ທັນສ່ວງພີ່ນ້ອງ. ບຸນຫາກະແລ້ວມື້ຄືນ ລູກເຈົ້າເອີຍອອກ. ແຕ່ວ່າໄດ້ກິນໄວຢູ່ເນາະ ເພາະວ່າບາງສ່ວນເຮົາກໍລວກມັນແຫຼະພີ່ນ້ອງ ເພື່ອໃຫ້ມັນທັນກິນ. ວັນ ວັນ ມາລູກມາ. ເດ້ພີ່ນ້ອງ ຄືຢູ່ຮ້ານເລີຍເນາະ. ເຮົາມັກໄດ້ແບບມີຊີ້ນຕິດມັນນະ. ຜູ້ສ່ຳຊິກິນ. ພ້ອມແລ້ວພີ່ນ້ອງ ຕອນນີ້ຊິຕັກແບ່ງໃຫ້ເດັກໆເນາະ ເພາະວ່າຢ້ານໝໍ້ມັນຂວ້ຳພີ່ນ້ອງ. ງຽງຢູ່ ງົງແງກ ງົງແງກ ງົງແງກຢູ່. ຮະ? ອັນນັ້ນແຫຼະ ເຈົ້ານະ ເອົາປູອັດໃຫ້ລູກແດ່ເຮີ້ຍ ມັນມັກປູອັດ. ອັນນັ້ນແຫຼະແດງໆ ຫະ. ເດັກໆນັ່ງຖ້າຢູ່ນອກລູກ. ເອີ ນັ່ງຖ້າຢູ່ຫັ້ນ ເຈົ້ານາຍເອົາໃຫ້. ໄປນີ້ ພຸ້ນ ຮະ? ອັນນີ້ເດ້ ເອົານຳແມ່ນີ້. ເອົາ ປ້າ ຈ້ຳແຈ່ວທາງນັ້ນພຸ້ນ. ປ້າ ແມ່ຄີບຖູເອງ. ໂອ້ ອັນພວກມັນຊິກັດບາດໜຶ່ງ ມັນບໍ່ໄດ້ກັດ ກໍມາອາກາດຈົນໝົດ. ນີ້ຢູ່ນີ້. ໂອ້ຍ ກູຢາກກິນນີ້ ຖົ່ວແລ້ວໝາກເຜັດນີ້ຮະ. ໝາກເຜັດ ໝາກເຜັດ. ນີ້ເດ້. ເອີ ປາກາງທີ່ໄປຢາກໄດ້ກໍເອົາ. ໂອ້ ເຈັບກ້ານນີ້. ແມ່ນຫຍັງແຫຼະ ອັນນີ້ບໍ່ແມ່ນ ມື້ນີ້ລູກນັກຮ້ອງເພັດສະໄໝເພິ່ນມານຳເນາະ. ດີໃຈຫຼາຍ ມື້ນີ້ໄດ້ມາກິນ ຂອງຂວັນປີໃໝ່. ຂອບຄຸນຜູ້ໃຫຍ່ໃຈດີແດ່ອອກ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີເດີ ທີ່ມາລ້ຽງໝູກະທະ ຫຼືວ່າຊີ້ນດາດຊີ້ນຈຸ່ມ ວັນເກີດເພິ່ນນຳ. ຂໍໃຫ້ເຈົ້າອາຍຸໝັ້ນຂວັນຍືນເດີ ເປັນຕົ້ນໂພຕົ້ນໄຮແກ່ລູກແກ່ເຕົ້າ ແກ່ນ້ອງແກ່ນຸ່ງ ຢູ່ໝັ້ນຂວັນຍືນ ລ່ຳລວຍ. ຄິດເງິນກໍໃຫ້ໄດ້ເງິນ ຄິດທອງກໍໃຫ້ໄດ້ທອງ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ. ປີໃໝ່ນີ້ຂໍໃຫ້ເຮັງໆ ປັງໆ ຕະຫຼອດໄປເດີ ສາທຸ. ຂອບອົກຂອບໃຈເດີ ຄ້າຍວັນເກີດໃຫ້ ຂໍໃຫ້ຢູ່ດີມີແຮງເດີ FC ກໍໄດ້ ຂໍໃຫ້ມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍເດີ ທີ່ລ້ຽງຫຍັງເກາະ ລ້ຽງໝູກະທະບໍ? ເອີ ລ້ຽງຊີ້ນຈຸ່ມນີ້ນະ. ເອີ ກໍຂໍຂອບອົກຂອບໃຈຫຼາຍໆ ປີໃໝ່ນີ້ກະໃຫ້ເຮັງໆ ປັງໆ ຫັ້ນແຫຼະ. ສະບາຍດີປີໃໝ່ ຂອບໃຈຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສາທຸ. ແຊບບໍ່ອີຫຍາ? ແຊບແຮງບໍ່? ຍິ້ມໃສ່ກ້ອງດູບາດໜຶ່ງ ຍິ້ມໃສ່ກ້ອງ. ແມ່ພີ່ ພີ່ ພຸ້ນກ້ອງ ພຸ້ນກ້ອງຢູ່ທາງແມ່. ມັນແບບເບົາໄປເລີຍ. ແຊບບໍ່? ແຊບ ເວົ້າຈົນບໍ່ອອກ. ແຊບບໍ່ໂດຍ? ເບິ່ງດູຫາ ກິນໃຫ້ FC ເບິ່ງດູຫາ. ແຊບບໍ່ນິວ? ແຊບບໍ່ຊະ? ແຊບ ແຊບຈົນແກະນຳກໍບໍ່ທັນກຸ້ງຫັ້ນ. ເອີ ແກະ ເປັນຜູ້ແກະບໍ່ແມ່ໃຫຍ່ຫະ? ເດັກໆໃຫ້ຢູ່ທາງພີ້ ພີ່ນ້ອງ ຢ້ານຄວາມໝໍ້ນ້ຳຮ້ອນ ມີແຕ່ຜູ້ໃຫຍ່ພຸ້ນ ລຳລຽງມາພີ້. ມາ ຮອດຕອນກິນແລ້ວໄດ໋ບັດນີ້ພີ່ນ້ອງ. ຈັດດ່ວນ ຈັດດ່ວນ. ມາແມ່ ກຳລັງອັນລົງມືນີ້ນະ. ຈັດດ່ວນ. ມາກິນປາຢູ່ນານີ້ ມາກິນປາຢູ່ນາ. ກິນຕະຫຼອດ. ມືໃໝ່ມາເຮັດ. ເອີ ມັນມີກຸ້ງ ເບິ່ງ ເບິ່ງ ຊິກິນກໍ ກິນປາທູເປັນ. ໃຫ້ແກະ ໃຫ້ແກະໃຫ້ມັນໝົດເດ້ກຸ້ງນະຄະ. ຈົນເຕັມປາກອີເນີຍ. ມາກິນນຳກັນລູກ. ກິນເດີ ເຫຼືອປາກ. ໃຫຍ່ຈົນຊິບໍ່ໄດ້ກິນ. ເອົາຢູ່ ເອົາຢູ່ວ່າຊິແຫຼະ ຢູ່ວ່າຊິຢູ່ໃນຕັງກະ ປ້ອນໃສ່ເມຍອີກ. ມັນເປັນຫຍັງເນາະ? ເຂົາເຫີກັນ ມັນມ່ວນ ເຫີກັນ ມ່ວນກັນ ມັນເຫີກັນ. ມັນບໍ່ແມ່ນມັນເຫີ ມັນກິນເບຍນະ ມັນນັ້ນເມົາ ເຂົ້າໃຈບໍ່? ຄົນນົມດຳ. ເອີ ມັນກະຊ່າງວ່າເນາະ. ເອີ ເອົາບ່ວງມາໃຫ້ໜ້ອຍ ຖ້າໄປເອົາບ່ວງມາໃຫ້ປ້າໄວ້. ລົດ 2000 ໄປຂາຍຢູ່ຫຼັກ 3 ລົດ 2000 ເອງ. ໄອ້ຍອກ ໜູຊິໃສ່ເລີຍນີ້ ໃນບ່ວງນີ້. ມາ ຍອກຂຶ້ນເດີພີ່ນ້ອງ ກິນນຳກັນເດີ. ໃສ່ມັນ ໃສ່ຖົງຢາງບໍ່? ເປັນຫຍັງແດ່? ບໍ່ມີ ເອົາດຽວໜຶ່ງ. ເອົາແນວໃດກໍແນວ. ຄັນກິນໃສ່ໝໍ້ນະ ເຮົາບໍ່ມັກໝໍ້ໄຟຟ້າ ເຮົາບໍ່ຢາກຊື້ ມັນບໍ່ຫອມ. ອັນນີ້ມັນທຳມະຊາດເນາະ. ເຮົາໄປກິນຢູ່ວຽງຄືລຸງຮີບກັບລຸງຮີບບໍ່? ມັນບໍ່ຫອມໄດ໋ໝໍ້ໄຟຟ້າ. ເສຍເງິນໃນຄ່າຖ່ານຫາມື້ນີ້ 10 ນາທີໝົດ 10 ນາທີໝົດ. ໃສ ໃນສະຫວັນ. ເອີ ໃນສະຫວັນແອລກໍຮໍນະ. ບ່ອນເຂົາຂາຍຫັ້ນນະ ໝົດແລ້ວແມ່ທູ່. ສະບູນະ ກ້ອນນ້ອຍໆ ສ່ຳນີ້ ຍັດເຂົ້າໄປ ຕົວວ່າໝົດ. ເປັນ ເມື່ອນັ້ນເອງ ເມື່ອເຊົ້າມານະ. ພັດໃສ່ແບບທຽນເນາະ ບຶດໜຶ່ງກໍເບິດ. ພາໄປເອົາມັນໄປລົງໄປລຸງ. ເອີ ມັນແຫ້ງດີເນາະ ຖ່ານນີ້ເນາະ ຄັກຢູ່ເດ້. ຄັກ ອັນນີ້ເອົາຊີ້ນໝູນີ້ໄວ້ເທິງໆ. ບໍ່ໄດ້ແມ່ນຖ່ານອັນນັ້ນໄດ໋. ເອົາຖ່ານຕົວໃດຊະ? ຖ່ານຍັງບໍ່ໄດ້ໃສ່. ເອີ ຖ່ານເກົ່າ. ຖ່ານນີ້ຖ່ານໄມ້ຈິກ ໄມ້ຫຍັງ ໄມ້ແກນ ແລ້ວມັນ ໄມ້ໃຕ້ໄດ໋ ເຂົາອັນນັ້ນ ເຂົາເຜົາ ເຂົາເຜົາແຕ່ຂີ້ເດືອຍເນາະ ປານາງ. ເອົາອອກເທື່ອໜຶ່ງ 150 ໄດ້ເທື່ອໜຶ່ງ 7 ລ້ານ 7 ລ້ານປາຍ. ຂອງໝ່ຳສາຍປີນັ້ນໄປແກ່ລະ. ເຈົ້າພໍແລ້ວບໍ່ແມ່? ສອງຊັ້ນເຂົາໃສ່ ເປີດອອກມາ ສັງຂີ້ມູກຍັງຕອດມາປູ້. ເຂົາວ່າມັນເປີດອອກມາ ຫົວກັນຊິເວົ້າບໍ່ວ່າ ສອງຊັ້ນມັນໃສ່ຜ້າປິດປາກ ມັນມາຍັງມຸມຢູ່. ອ້າວ ມຸມ ສັງຂີ້ມູກມັນຍັງ ປາກກໍຍັງ ຖົມປາກກໍຍັງດຳ. ໂອ້ ນ້ຳລາຍອອກມາ ເທື່ອດຽວ ດຳມານຳ. ປາໂທ ໄດ້ໄປທຸຍຫຍັງນະ ໄປທຸຍ ບາມັນນຳມາໃຫ້ມັນ. ເປັນຫຍັງ ຄືອີ່ຫຼີໄດ໋ອອກ. ຍັງບໍ່ໄຫ້ຢູ່ຊັ້ນແຫຼະ ນາຍນະໄຫ້ ຂ້ອຍກໍໄຫ້ນະ. ເປັນຈັ່ງໃດ ມັນອີ່ມບໍ່ ເຮົາຈັ່ງວ່າບໍ່ໄດ້ຫຍັງ. ເຮົາຫາຈະເປັນລົມເອີຍອອກ. ອ້າວ ຜູ້ນາງ ເຮົາເປັນລົມກໍບໍ່ເປັນ ຜູ້ນາງອັນ ຜູ້ນາງແດງອັນວ່າຊິ ຕຳບິດເຮົາບໍ່ຮູ້ວ່າເຮົາເປັນລົມຫັ້ນນະ ເຮົາວ່າຄືເປັນຢາກເມື່ອຍໆ ເຮົາກໍໄປນັ່ງຢູ່. ເອີ ພວກນັ້ນກໍເອີ້ນໃຫ້ເຮົາໄປບີບຄາຍມັນອີກ ເຮົາກໍເມື່ອຍຢູ່ ເພາະເຮົາ ເອີ ນີ້ຢູ່ຊາບໍ່ໄດ້ໄຫ້ ເຮົາຫັ້ນມັນ ໄຫ້ຈົນຕາໂປ້ມັນ ເຮົາບໍ່ຈັກບໍ່ຮູ້ ແບບວ່າຈະຂັບລົດບໍ່ຖືກ ເຮົາວ່າແມ່ນບໍ່ ສາມມື້. ໂອ້ຍ ມັນອຶ້ງ ມັນແບບວ່າ ມັນແບບ ມັນແຄ້ນ ມັນນັ່ງແຄ້ນ. ເຮົານັ້ນ ຈັກອີສັງ ເຮົານັ້ນມັນແບບວ່າມັນ ບໍ່ໄດ້ ມັນເຫີ ມັນເປັນຈັ່ງຊີ້ໄດ໋ ມັນອຳເດ້. ອັນນີ້ໂຕອີຈິກວ່າຕິດໂຄວິດຫັ້ນເດ້ ໃຜຊິເບິ່ງໃຜເນາະ. ເອີ ແລ່ນຄົວນາງອັນນີ້ ວ່າອີຈິກອັນເປັນໂຄວິດຫັ້ນເດ້ ອອກຕາຍກະບອນລົງຫັ້ນເດ້. ເຮົາໄປຊື້ ໄປເທື່ອໜຶ່ງ ເຮົາໄປຊື້ ຈະເອົາໄປໂທນຳ. ເອີ ຂ້ອຍບໍ່ໄດ້ໄຫ້ໃດ ໄປຊື້ຫຍັງມາ ຂ້ອຍແຄ້ນແບບວ່າຂ້ອຍຄຶດຫຼາຍລະ ເຫັນບໍ່ ຂ້ອຍວ່າເປັນເສຍເສັ້ນ ນີ້ ໂທນຳກໍແລ່ນມາ ໄປຊຸດທີສອງກໍໄປຊື້ນ້ຳ ວ່າຊິເອົາອັນບັດຂຽວຫັ້ນເດ້ ຍັງຢູ່ຢູ່ເດ້ ບັດຂຽວຫາວ່າ ໄປຊື້ຮອບທີສາມ ຊິໄປຊື້ເລກໄດ້ນີ້ ຍັງບໍ່ໄດ້ຊື້ຢູ່ ຫົກໂຕພໍດີເລີຍ. ບາງທີບັກເຈນໃຫ້ໂຊກ ມັນບໍ່ທັນອອກເນາະ ເຮົາບໍ່ທັນຊື້. ມັນເປັນຊື່ໆຢູ່. ເອີ ມັນເປັນຊື່ໆ ແດງ ມັນເງີເຮົາເຮີມຫຼາຍ. ບໍ່ ກັບຊິວ່າເຮົາເຫັນແດ່ ເຮົາຄິດໄວ້ລ່ວງໜ້າແລ້ວນະ ເພາະວ່າມັນ ເນາະ ບໍ່ໄດ້ຄິດວ່າຊິເຖິງອັນວ່າຈົນເສຍເດ້. ເອີ ເຮົາໄປເບິ່ງເຂົາດຽວກໍຍັງອັນນັ້ນແຫຼະ ພໍທຳໃຈໄດ້. ເອົ້າ ບໍ່ໄດ້ເຄີຍເຫັນເຂົາເຈັບເຂົາໂສ້ຫັ້ນນະ. ຂ້ອຍເວົ້າໃສ່ໃຈ ຢ່າເວົ້າຄືເອື້ອຍ ເອົ້າ ວ່າບໍ່ໄດ້ຄິດຢາກໄປເບິ່ງໄດ໋ຜູ້ນັ້ນຫັ້ນ ເຮົາວ່າໄປນະເຮີ້ຍບໍ່ວ່າ ແລ້ວກໍບໍ່ໄດ້ເຫັນຊ້ຳ. ບັດນອນກາງຄືນແລ້ວກໍເບິ່ງຮູບ ຄາວໜຶ່ງ ໂອ້ ມາແລ້ວວ່າ ຮອນ ມາຮອນ ຮອນ ມາກໍຮອນ. ຄັນມາພີ້ກ່ອນເນາະ. ເອີ ມາບອກເດ້. ຂອງມາ ມັນພາລູກໄປຂຶ້ນໄດ້ເດີ ເຮົາມາເຮັດກິນຢູ່ນີ້ ເອີ້ນມາເດີ ມາເດີ ກໍບໍ່ມາ ມາພັດ ໂອ້ ຢູ່ພັດຢູ່ຜູ້ດຽວ ຂ້ອຍສາກໍໄປສົ່ງບາດນີ້ ໂອ້ ເຢັນອີ່ຫຼີ ສ່ຳນີ້ແຫຼະ. ເອີ ກໍເຢັນແລ້ວ ຢູ່ ມື້ແລງຢູ່ ຂ້ອຍໄປຍັງບໍ່ທັນມືດ. ເຮືອນເພິ່ນແຮ່ງເປັນຕາຢ້ານ ຄັນແນມໄຟຢ່າດັບເດີ ຢູ່ໃນເຮືອນ ຖ້າໄຟດັບນີ້ປ້າ. ຄົນລະໜ້າ ຍ່ຽວໃສ່ຄູ່ ຍ່ຽວໃສ່ຄູ່ ໄປນ້ອຍ. ໂອ້ຍ 2019 2020 2021 2022 2023 2024 2025 2025 ປ້າ ຕອນນີ້ກໍເປັນເວລາ 6 ປີແລ້ວພີ່ນ້ອງ ທີ່ວ່າທິບໄດ້ເຮັດຄລິບມາ ແລ້ວກໍກຳລັງຊິເຂົ້າເປັນປີທີ 7 ແລ້ວເດ້ນີ້ພີ່ນ້ອງ. ທິບກໍຮູ້ສຶກດີໃຈເນາະ ທີ່ວ່າຊີວິດກະກ້າວມາໄດ້ໄກເຕີບ ເຖິງວ່າຕອນນີ້ກໍຊິບໍ່ໄດ້ມີຖານະລ່ຳລວຍ ແຕ່ວ່າຕອນນີ້ຖ້າທຽບໃສ່ຈຸດເລີ່ມຕົ້ນກໍຖືວ່າມາໄກສຸດຍອດແລ້ວເນາະ ສຳລັບຊີວິດຄອບຄົວຍາດພີ່ນ້ອງຂອງທິບໃນຕອນນີ້ຫັ້ນນະ ພີ່ນ້ອງ ກໍຮູ້ສຶກວ່າພູມໃຈຫຼາຍ. ແຕ່ກ່ອນນະ 10 ປີຫຼັງ ຕັ້ງແຕ່ທີ່ບໍ່ທັນໄດ້ມາເຮັດຄລິບ ຫຼືວ່າສະໄໝທີ່ວ່າຍັງຢູ່ວຽງຈັນ ຫຼືວ່າສະໄໝທີ່ຍັງດີ້ນລົນປາກກັດຕີນຖີບກັບຊີວິດຢູ່ໃນເມືອງ ຕອນນັ້ນຮູ້ສຶກວ່າເວລາມີບັນຫານະ ທິບຊິແບບມັກເກັບບັນຫາໄວ້ຄົນດຽວ ແລ້ວກໍມັກມາໄຫ້ ຊິເກີດເປັນໂລກຊຶມເສົ້າ ຫຼືວ່າເປັນໂລກວິຕົກກັງວົນຫຼາຍໆຢ່າງ. ຫຼັງຈາກນັ້ນມາເຮັດຄລິບ ມາເຮັດຢູທູບ ກໍມີບັນຫາຄືກັນ. ແຕ່ວ່າສິ່ງທີ່ມັນປ່ຽນໄປກໍຄືວ່າເວລາມີບັນຫາ ທິບກໍໂຊກດີທີ່ວ່າມີ FC ຄອຍເຂົ້າໃຈ ໃຫ້ກຳລັງໃຈ ຫຼືວ່າແນະນຳທາງອອກໃຫ້. ຮູ້ສຶກວ່າຊີວິດບໍ່ໄດ້ໂດດດ່ຽວ ຫຼືວ່າບໍ່ໄດ້ສູ້ຄົນດຽວຄືແຕ່ກ່ອນ. ແຕ່ກ່ອນເຮົາມັກເກັບບັນຫາ ບໍ່ໄດ້ບອກຄອບຄົວ, ແຕ່ວ່າມາດຽວນີ້ກໍຮູ້ສຶກວ່າເວລາມີບັນຫາສາມາດປຶກສາ FC ໄດ້. ກໍຖືວ່າເປັນຄວາມໂຊກດີອີກຢ່າງໜຶ່ງທີ່ເຮັດໃຫ້ທິບກະມີກຳລັງໃຈ. ນັບມານີ້ກໍຫຼາຍປີໄດ໋ ແຕ່ເບິ່ງຄືວ່າຜ່ານມາແປັບດຽວໜຶ່ງເນາະ, ແຕ່ວ່າກວ່າຊິຜ່ານມາໄດ້ນີ້ກະອີຫຼາກອີເຫຼືອພໍສົມຄວນ. ຫຼາຍຄົນທີ່ຕິດຕາມທິບມາຕັ້ງແຕ່ຕອນເຮັດຄລິບໃໝ່ໆ ຈົນຮອດຕອນນີ້ກໍຊິເຫັນຊ່ວງເວລາ ຫຼາຍຊ່ວງເວລາທີ່ຂຶ້ນສູງລົງຕ່ຳ ທໍ້ ຍາມໄຫ້ ຍາມຫົວ ກໍຊິໄດ້ເຫັນຫຼາຍໆຊ່ວງທີ່ວ່າຜ່ານມາ. ທິບດີໃຈທີ່ທຸກຄົນຍັງຢູ່ນຳໃນຕອນນີ້, ເຖິງວ່າ FC ບາງຄົນອາດຈະບໍ່ໄດ້ຢູ່ແລ້ວ, ແຕ່ທິບກໍຍັງດີໃຈທີ່ພີ່ນ້ອງຍັງບໍ່ຖິ້ມບໍ່ປະ, ຍັງໃຫ້ກຳລັງໃຈຕະຫຼອດມາ. ເນື່ອງໃນວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລ້ວກໍບັງເອີນເປັນວັນເກີດຂອງ FC ພ້ອມເນາະວັນນີ້, ທິບກໍຢາກຂໍອວຍໄຊໃຫ້ພອນ. ກ່ອນອື່ນກໍກາບຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆເດີ ບໍ່ວ່າຈະເປັນ FC ທັງພາຍໃນ ແລ້ວກະຕ່າງປະເທດ ທີ່ວ່າຄອຍຊັບພອດ ຄອຍສະໜັບສະໜູນຕະຫຼອດມາ. ເນື່ອງໃນວາລະສຳຄັນນີ້ ທັງວັນເກີດ FC ແດ່ ແລ້ວກະວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່, ທິບກໍຢາກຂໍອວຍພອນໄຊໃຫ້ພອນໃຫ້ພໍ່ແມ່ພີ່ນ້ອງທຸກຄົນ ຈົ່ງປາສະຈາກໂລກໄພໄຂ້ເຈັບ ແລ້ວກະອາຍຸສຸຂະພາບຮ່າງກາຍແຂງແຮງຍືນຍາວເດີ. ຄວາມສຸກໃນປີນີ້ກໍຂໍໃຫ້ເພີ່ມພູນໄປອີກໃນປີໜ້າ. ຄວາມເສົ້າໂສກເສຍໃຈ ຫຼືວ່າຄວາມຜິດຫວັງກໍຂໍໃຫ້ຈົບໄປນຳປີເກົ່ານີ້ພີ່ນ້ອງ. ປີໜ້າຂໍໃຫ້ລວຍໆ ເຮັງໆ ປັງໆ ໄດ້ໂຊກໃຫຍ່ໃນປີ 2026 ນີ້ເດີພີ່ນ້ອງ. ຂອບຄຸນຫຼາຍໆ. ຂໍໃຫ້ເວລານີ້ເປັນເວລາແຫ່ງຄວາມສຸກກັບທຸກຄອບຄົວ ກັບທຸກບ່ອນທຸກທີ່. ສຳລັບຄົນທີ່ວ່າຢູ່ໄກຄອບຄົວ ກໍຂໍເປັນກຳລັງໃຈໃຫ້. ຂອບຄຸນພໍ່ແມ່ພີ່ນ້ອງທີ່ຄອຍຊັບພອດຕະຫຼອດມາ ແລ້ວກະພິເສດມື້ນີ້ກໍຂອບຄຸນຫຼາຍໆສຳລັບ FC ທີ່ວ່າລ້ຽງສົ່ງປີໃໝ່ ແລ້ວກະເປັນວັນຄ້າຍວັນເກີດອີກເນາະ.